ມັນກໍຕ້ອງໄດ້ມ້ຽນເຄື່ອງມ້ຽນຫຍັງກ່ອນເດ້ ຈັ່ງໃສ່ໄດ້ເນາະ. ພຸ້ນແຫຼະຈັ່ງໃສ່ ຊິຫາເຂົາໃສ່ເອົາ. ເບິ່ງແດ່ພີ່ນ້ອງເອີຍເນາະ ເຮົາມາສ່ອງເບິ່ງໂປ່ງໆ ເບິ່ງແລ້ວພຸ້ນ ເນາະ. ດີແຕ່ທາງນອກ ອັນນີ້ແຫຼະ ເຂົາວ່າທາງໃນເປັນບັກເດືອ. ໂອ້ ເນາະ ດີແຕ່ທາງນອກ ທາງໃນເປັນບັກເດືອ ເພິ່ນເວົ້າເນາະ. ງາມແຕ່ຮູບຈູບບໍ່ຫອມເນາະ. ເຈົ້າ. ເຂົາວ່າ ໂອ້ຍ ເຂົາວ່າປູມັນກໍຕ້ອງໄດ້ມ້ຽນເຄື່ອງຊະກ່ອນ ແລ້ວຈະໃຫ້ແມ່ຕູ້ລາວວ່າຊິຫາຄົນປູໃຫ້. ເວັ້ນນີ້ແຫຼະລູກເອີຍ ຂ້ອຍຊິຫາເຂົາປູເອງ. ປູໄວ້ຖ່າຍເນາະ. ເວັ້ນອັນນີ້ໂລດນີ້ ຊັ້ນເວັ້ນນີ້ກໍໄດ້. ນອນໄວ້ກໍໄດ້ແລ້ວເນາະ. ປະມັນກໍໄດ້. ພັບ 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 ພັບຕິ ພັບທ່ານີ້ ບໍ່ ທ່າຍາວ ທ່າຍາວ ປິ່ນມາທາງມັນແມ່ນດີກວ່າເນາະ. ປິ່ນມາທາງນີ້ ຊິ ຫຼົບຢູ່ບໍ່ເນາະ. ເອົາເຂົ້າທາງອັນນັ້ນ ທາງຕັ້ງ ເຮັດວ່າຊັ້ນແຫຼະ. ແມ່ຕູ້ຮັບໄປທາງພຸ້ນດູ ແຫວນມັນຢູ່ 182,000 ກີບເນາະ. ເຈົ້າ. ອັນນີ້ມອບໃຫ້ທາງແມ່ຕູ້ ເອົາໄວ້ຕິດຖົງຕິດໄຖ່ໄວ້ເລີຍເດີ ແມ່ຕູ້ເດີ ໃຫ້ຮັ່ງໃຫ້ມີ ເຈົ້າ. ເປັນເງິນຂອງທາງຈາຍແຈ້ງ ພີ່ນ້ອງເອີຍເນາະ. ເຈົ້າ. ໂອ້ ຍ່າງມາແລ້ວພີ່ນ້ອງເອີຍເນາະ ຍ່າງມາທາງໃດເດ້ເນາະ ແມ່ຕູ້ນີ້. ສະບາຍດີແມ່ຕູ້. ສະບາຍດີ ສະບາຍດີ. ສະບາຍດີ. ມາແຕ່ໃສນັ້ນ? ມາແຕ່ໄປຫາຜິງແດດໜາວ. ມາແຕ່ຜິງແດດ. ໂອ້ຍເນາະ ໃຫ້ດອກຈ້ະເນາະ. ຜິງພີຢູ່ລະວ່າເນາະ. ເຈົ້າ. ຜິງແດດ ມາແຕ່ຜິງແດດ. ແດດ. ໜາວ. ອາກາດໜາວເນາະ. ເຈົ້າ. ຂໍອະນຸຍາດກ່ອນເດີ. ເຈົ້າ. ໄມກ່ອນເນາະ. ລົມໜາວພີ່ນ້ອງເອີຍ. ໃຄນີ້ແຫຼະວ່າມີເສື້ອແຂນຍາວໃສ່ຢູ່ລະວ່າບັດນີ້. ມີ. ມັນກໍໄດ້ນຸ່ງ ເສື້ອລູກໃຫ້ຍັງບໍ່ໄດ້ນຸ່ງ. ເອົາແນວນີ້ແລ້ວຍັງບໍ່ໄດ້ນຸ່ງ. ໜາວຄັກໆກ່ອນ. ໂອ້ຍ ຊ່ຳນີ້ຍັງໜາວບໍ່ຄັກຢູ່ບໍ່ດຽວນີ້? ຮະ? ຫາກແມ່ ຫາກແມ່ບໍ່ໄດ້ໜາວ. ບໍ່ໄດ້ໜາວບໍ່ຊ່ຳນີ້? ໜາວຢູ່ ຄືເພິ່ນວ່າໜາວບາງເລັກບາງນ້ອຍ. ໜາວໜ້ອຍໆເນາະ ບໍ່ໄດ້ໜາວຫຼາຍປານໃດ. ມາຫາທາງແມ່ຕູ້ຄອຍເພິ່ນອີກແລ້ວມື້ນີ້ພີ່ນ້ອງເອີຍ. ເຈົ້າ. ໂອ້ໂຫ ປະຕູກັນເນາະ ເພື່ອຢູ່. ມື້ນັ້ນລົມພັດລົມແຮງຄືນວານນີ້ ແມ່ກໍນັ່ງຢູ່ ເອົ້າ ນັ່ງຊ່ອງພຸ້ນຊ່ອງພີ້ ລົມ ເນາະ ພີ່ນ້ອງເອີຍ. ປະຕູກໍແບບລົມພັດມາບໍ່ໄດ້ກໍຈົນຊິຄູອອກເນາະ. ອາກາດລົມໜາວພີ່ນ້ອງເອີຍ. ໜາວ. ໜາວ ລົມມັນ ແຖວນີ້ເພິ່ນກ່ຽວເຂົ້າກ່ຽວນ້ຳແລ້ວລະວ່າເນາະ. ເຈົ້າ ແລ້ວແລ້ວ. ແມ່ກໍໄປຫາຮັບຈ້າງມື້ຊືນມື້ໜຶ່ງຫັ້ນແຫຼະ ພໍໄດ້ມາຊື້ກິນໝາກພິກແປ້ງນົວ ລູກເອີຍ ຢ່າໃຫ້ໄດ້ທຸກຍາກນີ້ແຫຼະ. ຄືຕາລູກເຫັນໄດ້ລູກມາຫຼາຍເທື່ອຫຼາຍທີ ແມ່ກໍຄືແມ່ເວົ້າຫັ້ນແຫຼະ. ເປັນແນວໃດແມ່ຕູ້? ກໍເປັນແນວໃດ ທຸກຍາກນີ້ແລ້ວ. ທຸກຍາກ. ຫາຮັບຈ້າງຮັບບາຍກິນໄປມື້ຊືນນີ້ 100,000 ເນາະ ນຳມັນລາມັນຊວານ ເພິ່ນກໍ ໄປຮັບຈ້າງ 100,000. ໄປຮັບຈ້າງຫຍັງນະ? ຮັບຈ້າງກ່ຽວເຂົ້ານີ້ ໜ້າທົ່ງອັນນີ້ນະ ໜ້າທົ່ງທາງເມືອພະລານນີ້. ຍັງມີຄົນ ຍັງທົ່ງດຽວນີ້ແຫຼະ. ຈັກຄວາຍຜ່າ ໄປຈັກງົວດຶງກິນນັ້ນແຫຼະ ກະທຶກໄປພຸ້ນແຫຼະ. ຍັງບໍ່ທັນແລ້ວເບິດບໍ່ແຖວນີ້? ແລ້ວໝົດແລ້ວ ຊ່ຳໜ້າທົ່ງດຽວອັນນີ້ແຫຼະ. ໂດຍ ບັດນີ້ກໍບໍ່ມີແລ້ວບັດນີ້ເນາະ ຜູ້ຊິຈ້າງກ່ຽວເຂົ້າກໍເນາະ. ບໍ່ມີແລ້ວ ບັດນີ້ໝົດແລ້ວລູກເອີຍ. ເບິດແລ້ວບັດນີ້. ຂຸດກົບຂຸດຂຽດແລ້ວ. ແມ່ນແລ້ວເນາະ. ແມ່ກໍຫາກໍມາແຕ່ຂຸດກະປູຫວ່າງໃດນີ້ ແມ່ ໄດ້ຢູ່ບໍ່? ໝານຢູ່ບໍ່? ໝານກໍໝານແຕ່ກະປູຫັ້ນແຫຼະ. ໝານແຕ່ກົບຫຼັງແຂງເນາະ. ຫຼັງອ່ອນບໍ່ໄດ້ ຫຼັງອ່ອນບໍ່ໄດ້. ແຍ່ຮູໄດ້ກະສະເບາະ ແຍ່ຮູໄດ້ກະສະເບາະ ໂອ້ຍວ່າ ຫາເຮັດບົດ ກໍບໍ່ໄດ້ ຄືວ່າແຫຼະ ຕ້ອງໄປຊວາຍໝູ່ເອົາໝົດ. ໄປແຕ່ເຊົ້າໃຄແນ່ເນາະ. ໄປແຕ່ເຊົ້າ. ບໍ່ໃສ່ເກີບນີ້ແຫຼະປະຕູ? ບໍ່ໄດ້ໃສ່. ຍັງວ່າມີເກີບຢູ່. ມີ. ເອົາບໍ່ໃສ່? ອັນໃດເກີບລູກໃຫ້ກໍຍັງ ຍັງຢູ່. ເປັນຫຍັງຄືບໍ່ໃສ່? ປະຢັດມ້ຽນ ປະຢັດມ້ຽນ ຢ້ານມັນຂາດບໍ່? ມັນຂາດ. ໂອ້ຍ ຊ່າງວ່າບາດນີ້ ປະຢັດ. ຢ້ານມັນຂາດເນາະ. ຖື ມີໄປມີວຽກມີງານແລ້ວກໍຖື ໂອ້ ໄປປ່າແລ້ວກໍຖື. ຄັນໄປກາງບ້ານໄປຄິດລະແມ່ລະບໍ່ໄດ້ຖື ມັນເປັນ ໄປລະແມ່ປະ ແມ່ນລືມບໍ່? ລືມ ມື້ນັ້ນກໍໄປນຳເອົາຢູ່ກັບຜູ້ດຶກທີ່ຄືນເນາະ ມາ ສາເຫດທີ່ບໍ່ໃສ່ເກີບນີ້ຄືຢ້ານລືມ ໄປເບິ່ງໜັງປະເຊຍເຮືອນ ໄທກາງບ້ານນະ ໄປນຳເອົາ ເຂົາວ່າໄປພາມາສາວແດງໄປເອົາເກີບ ໂອ້ຍ ຕາຍແຫຼະ ຕັດສິນໃຈບໍ່ໃສ່ເລີຍ ລະຢ່າ ບໍ່ໄດ້ໃຊ້ວ່າຊີ້ ຄັນໄປວຽກໄປງານນຳແມ່ຫັ້ນໃຊ້ ຄັນໄປບໍ່ວຽກລະບໍ່ໄດ້ໃຊ້ ມັກລືມຫຼາຍເນາະ ມັກລືມຫຼາຍກໍເລີຍບໍ່ໃສ່ຊະ ລືມແລ້ວກໍບໍ່ໃຊ້ ເອີ ເນາະ ມັກລືມກໍລາວ ບໍ່ໃສ່ຊະດອກເນາະ ແມ່ລືມໃຊ້ ຂຸດກົບຂຸດຂຽດແລ້ວຍາມນີ້ ອາກາດຍາມໜາວ ໄປຫາ ສັກອີກຈັກໜ້ອຍກໍຜູ້ຊົມມັນແດດໆກວ່ານີ້ກໍໄປຫາໄງ່ເຫີບເນາະ ເຈົ້າ ຊ່ວງນ້ຳບົກພຸ້ນແຫຼະ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ມີດອກພີ່ນ້ອງເອີຍ ນ້ຳຍັງບໍ່ໄດ້ບົກ ນ້ຳຂອງເມືອງຍັງບໍ່ໄດ້ບົກ ຍັງຫຼາຍ ບໍ່ໄດ້ ລົງ ເພາະວ່າຝົນກໍຍັງຕົກຢູ່ເນາະ ຄືນນີ້ກໍຕົກ ຖືວ່າຝົນດີນະປີນີ້ເນາະ ຝົນດີຂະໜາດເລີຍພີ່ນ້ອງເອີຍ ເດືອນ 12 ນີ້ຍັງຝົນຕົກຢູ່ ເດືອນ 12 ນີ້ຍັງຝົນຕົກຢູ່ເອີຍ ໃຊ້ນຳແດ່ບໍ່ເນາະ ເຄື່ອງນຸ່ງເຄື່ອງຊອຍກໍໄດ້ ເປັນໄງ ເປັນພື້ນເປັນຫຍັງນະ ຍັງຄືເກົ່າຢູ່ບໍ່? ຍັງເປັນປ່ອງຄືເກົ່າຢູ່ບໍ່? ຍັງແຫຼະ ຍັງຊິໄປຫາແປ້ນມາໃສ່ອີກ ຢ້ານສະຫຼວເດ້ວ່າກາງຄືນ ຍັງຊິໄປຫາຂໍແປ້ນນຳເຂົາ ເອົາແປ້ນໃສ່ບໍ່? ຄຳວ່າເອົາຜ້າກະຕ່າຍໃສ່ນີ້ໄດ້ບໍ່ແມ່ຕູ້? ໃສ່ ປູເລີຍນີ້ນະ ບໍ່ໄດ້ດອກ ຮະ ໄດ້ຢູ່ແລ້ວຫວາ ປູ ມີແຕ່ໃສ່ອັນນັ້ນແຫຼະ ປູເລີຍຊີ້ນະ ປູພື້ນມັນເລີຍຊີ້ນະ ແມ່ຕູ້ ພໍຊິມີຄົນມາໃສ່ໃຫ້ຢູ່ບໍ່? ລູກຫຼານ ມີຢູ່ດອກ ໄປຫາເຂົານະ ຫາໄທບ້ານແຫຼະ ໃສ່ໃຫ້ ມື້ນີ້ນະ ທາງລູກຊື້ຜ້າກະຈາດ ພີ່ນ້ອງເອີຍເນາະ ຜ້າກະຕາດນະ ສີ່ແຜ່ນ ເຈົ້າ ທາງຜູ້ໃຫຍ່ທີ່ວ່າຝາກເຄື່ອງມາໃຫ້ຫັ້ນແຫຼະ ແມ່ຕູ້ເອີຍ ເຈົ້າ ຜູ້ໃຫຍ່ທີ່ວ່າຝາກເຄື່ອງມາໃຫ້ ແລ້ວເພິ່ນຝາກເງິນມາໃຫ້ບ່າວແສນນະ ຊື້ຜ້າກະຕາດມາໃຫ້ແມ່ຕູ້ ເອົາໄວ້ປູພື້ນຊີ້ນະ ເຈົ້າ ມັນຈັ່ງບໍ່ໂລມ ເອົາປູພື້ນເລີຍ ມັນຈັ່ງບໍ່ໂລມ ພີ່ນ້ອງເອີຍເນາະ ຊື້ມາສີ່ແຜ່ນ ແລ້ວກະຊ້ອນກັນເລີຍ ຊ້ອນກັນສອງແຜ່ນເລີຍ ມັນຈັ່ງບໍ່ໂລມນະແມ່ຕູ້ ເບິ່ງກ່ອນ ເບິ່ງລາຍຊື່ເພິ່ນກ່ອນ ພີ່ນ້ອງເອີຍ ຄຸນຍາຍແຈ້ງເນາະ ຄຸນຍາຍແຈ້ງ ຈາກ ໂອ້ ພາສາອັງກິດອ່ານບໍ່ເປັນແທ້ເນາະ ບາດນີ້ ພີ່ນ້ອງເອີຍ ຄຸນຍາຍແຈ້ງ ກະ ເພາະວ່າເພິ່ນຂຽນເປັນໂຕເປັນຊີ້ ພີ່ນ້ອງ ພາສາອ່ານບໍ່ເປັນ ຄັກໜ້າບາດນີ້ເນາະ ເບິ່ງຊິໃຫ້ພີ່ນ້ອງອ່ານເບິ່ງກ່ອນ ດຽວບ່າວແສນຊິຂຶ້ນໃຫ້ເບິ່ງກ່ອນເນາະ ນີ້ອ່ານ ບ່າວສາລີອ່ານເບິ່ງ ຈັບບໍ່? ຈັບບໍ່? ບໍ່ນີ້ ນີ້ ອ່ານວ່າໄດ້ຕົວນີ້ ນີ້ໄງ ຈັງຫວັດກາລະສິນ ຮະ? ກາລະສິນ ກາລະສິນບໍ່ນີ້? ແມ່ນ ຄຸນຍາຍແຈ້ງ ຈັງຫວັດກາລະສິນ ຊິບໍ່? ແມ່ນໆ ອາຍຸ 73 ປີ ແມ່ນບໍ່? ເນາະ ໃຊ່ແລ້ວ ພີ່ນ້ອງເອີຍ ເພາະວ່າຄັນຂຽນແບບເປັນໂຕແບບຊີ້ແລ້ວ ຂ້ອຍອ່ານບໍ່ຢາກເປັນປານໃດ ຄຳໂປຣແກຣມເດ້ ເຫັນແທ້ເນາະ ພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງກ່ອນເນາະ. ຄຸນຍາຍແຈ້ງ ຈັງຫວັດກາລະສິນ ອາຍຸ 73 ປີ ພີ່ນ້ອງເອີຍເນາະ ແມ່ຕູ້ໄດ້ຈັກປີ? 70 ຖ້ວນ 70 ຖ້ວນ ແມ່ຕູ້ 70 ຖ້ວນ ໂອ້ ຖືວ່າເພິ່ນເປັນເອື້ອຍ 3 ປີເນາະ ເຈົ້າ ຄຸນຍາຍເພິ່ນສົ່ງເຄື່ອງມາໃຫ້ນີ້ກໍໄດ້ ອັນດຽວກັນເດີແມ່ຕູ້ເດີ ເຈົ້າ ພິ່ນກໍເບິ່ງເພິ່ນຊົມນີ້ແຫຼະ ເພິ່ນເບິ່ງຄລິບຢູ່ພີ່ນ້ອງເອີຍເນາະ. ເພິ່ນຝາກເຄື່ອງຂອງໃຊ້ມາໃຫ້ກໍຖືວ່າຄົບເນາະ. ເຈົ້າ. ຄົບເບິດທຸກຢ່າງເລີຍພີ່ນ້ອງເອີຍ. ອາກາດໜາວແມ່ຕູ້ລາວກໍໄດ້ ໃສ່ເສື້ອໜາໆເດີແມ່ຕູ້ເດີ. ຍັງຊິໃສ່ຢູ່ ຫາກໍມາແຕ່ອາບນ້ຳມື້ກີ້ນີ້ ມາແລ້ວກໍໄປຫາກິນແດດ ນ້ຳກອກ. ນ້ຳລວມບໍ່? ນ້ຳກອກລວມ. ໂອ້ ໂດຍ ມັນອຸ່ນ ອາບນ້ຳໄດ້ເພາະມັນເຢັນ ອາບນ້ຳກອກ ສູບເອົາແລ້ວກໍອາບ ມັນອຸ່ນ ອັນນັ້ນ. ເວລາເຮົາສູບໃໝ່ໆ ມັນກໍອຸ່ນເນາະ. ເຈົ້າ. ຄັນວ່າເຮົາອາບນ້ຳໃນໂອ່ງນີ້ ຫ້ວຍ ໂອ້ຍ ຈົນຢາກຈັງພຸ້ນແຫຼະ ພົດສະປາເຢັນອີ່ຫຼີລະ. ບໍ່ເຊັນບໍ່? ບໍ່ໄດ້ເຊັນໄວ້ບໍ່? ບໍ່. ຢ່າວ່າເຊັນໄວ້ກ່ອນ ວ່າມັນຮ້ອນຈັ່ງອາບແທນກໍໄດ້ດອກເນາະ. ຫ້ວຍ ໜາວໆ ຊີ້ກໍເຊັນໄວ້ແລ້ວ ບໍ່ແຊນ ເອົານ້ຳອຸ່ນຕົ້ມນ້ຳພຸ້ນແຫຼ້ວ. ບໍ່ໄດ້ຕົ້ມໄດ້ແມ່. ແມ່ບໍ່ເຄີຍຕົ້ມນ້ຳອາບ ເນາະ ມີແຕ່ອາບນ້ຳດິບໂລດແຫຼະ. ໂອ້ ທຳມະດາເດ້ຈ້ະ. ເພິ່ນ 60-70 ແຕ່ຍັງນັ້ນຢູ່ພີ່ນ້ອງເອີຍ. ບໍ່ແຊນນີ້ ໂອ້ຍ ແລ້ວແຫຼະ ຕົ້ມນ້ຳຊຸມື້ແຫຼະ. ບໍ່ໄດ້ຕົ້ມ ມັນ ຖືກນ້ຳຊິກະໜາວສັ່ນເລີຍທາງນີ້. ເນາະ ໄດ້ຫຍັງລະກິນມື້ນີ້ແມ່ຕູ້? ກິນແກງກະປູ. ແກງກະປູບໍ່? ຫາກະມາແຕ່ຫາຫວ່າງໃດນີ້. ນັ້ນແຫຼະ ຂອງແຊບ ຂອງແຊບແລ້ວ ຂອງແບບບ້ານໆເຮົາ ແກງກະປູ ຕົ້ມແລ້ວກະປົ່ນແຈ່ວ ເອົ້າ. ກິນງ່າຍຢູ່ ງ່າຍ ສາມໂຕນະ ກະປູກໍບໍ່ໄດ້ຫຼວງໄດ້ຫຼາຍ. ກິນງ່າຍຢູ່ງ່າຍແລ້ວ ຜູ້ດຽວໜຶ່ງເນາະ. ເຈົ້າ. ເປັນຈັ່ງໃດມື້ນັ້ນ ມື້ເຂົ້າມາກັບບ່າວຈິດມື້ນັ້ນ ຄືວ່າ ຄັນວ່າໄລ່ເຮືອນໃໝ່ກໍຢ້ານວ່າຕາຍປະວ່າຊັ້ນ ຈັກເວົ້າແທ້. ເວົ້າຄືຈັ່ງຫົວເນາະ ເວົ້າໄປທຸກທີ ເນາະ ຕ່າງວ່າເນາະ. ເອົາ ແຮງຢາກໄດ້ເລີຍເນາະ. ຢາກໄດ້ຢູ່ບໍ່ຊະ? ຢາກໄດ້ເດ້ແມ່ໄດ໋. ຢາກໄດ້ເງິນ ຢາກໄດ້ເຮືອນຢູ່. ແຮງຢາກໄດ້ແລ້ວ ເຖົ້າແລ້ວລູກເອີຍ. ບໍ່ໄດ້ໄປທາງ ໃດ ໄດ້ຢູ່ເຮືອນໃໝ່ເຮືອນດີ. ຢູ່ເຮືອນໃໝ່ເຮືອນດີກໍໂອເຄເນາະແມ່ຕູ້ເນາະ. ໂອເຄ ໄດ້ເຮືອນໃໝ່ຢູ່ ໄດ້ເງິນໃຊ້ ເຂົ້າກິນ ໂອເຄ. ເວົ້າຄືພະລັງ ນັບມື້ ນັບມື້ເຮົາຊິໄປຫາອີກບໍ່ໄດ້ເດ້ເນາະ. ເຈົ້າ ນັບມື້ຊິໄປຫາບໍ່ໄດ້. ຕອນນີ້ຍັງວ່າພໍໄດ້ໄປຢູ່ເນາະ. ເຈົ້າ. ລູກເຕົ້າກໍບໍ່ມີບາດນີ້. ບໍ່ໄດ້ຝັນຫຍັງແດ່ບໍ່ຄືນນີ້? ບໍ່ໄດ້ຝັນພຽງເລີຍ ສະໝ້ອຍເລີຍ ສະໝ້ອຍ ບໍ່ໄດ້ຝັນເລີຍ. ເນາະ ບໍ່ໄດ້ຝັນພຽງເລີຍ ຕັ້ງແຕ່ໂຊເວົ້າວ່າຊັ້ນຊະ. ເນາະ ບໍ່ເຄີຍຝັນເລີຍ. ຕະກີ້ຝັນວ່າຫັ້ນ. ອັນນີ້ບໍ່ໄດ້ຝັນຫຍັງດຽວນີ້. ໂດຍ ເອົາໄວ້ໃສຜ້າກະຕ່ານີ້ແມ່ຕູ້? ຄັນບໍ່ເວັ້ນເທິງຢ່າເວັ້ນໃສ. ເອົາໃສ່ເລີຍບໍ່? ບໍ່ໃສ່ກໍໄດ້ ຂ້ອຍຊິຫາເຂົາໃສ່ໃຫ້. ໃສ່ເລີຍ ຢ້ານຄ່າເລີກອັນ ຖືກເວລາລູກ. ໃຫ້ເຂົາຫາ ຊິຫາເຂົາໃສ່ໃຫ້. ປູພື້ນໆ ຢ່າງນັ້ນແມ່ຕູ້ ມັນເປັນຜ້າຫຍັງເກາະ ຜ້າກະແຕະບໍ່? ມັນໜ້າຈະໄດ້ຢູ່ ເອົາໄວ້ຮອງໃສ່ສອງພື້ນໂລດ ໄວ້ໄດ້ຈັ່ງໃສ່. ຍັງຊິຫາໄມ້ຫາພຽງໃສ່ ມີແຕ່ເຮົາກ່ອນ ມາວາງໄວ້ນີ້ກ່ອນກໍໄດ້. ມາ ດຽວລູກຈະໄປຍໍນີ້ກ່ອນເດີ. ອັນໃຫຍ່ແທ້ໆບໍ່? ສີ່ແຜ່ນ. ໃຫຍ່ບໍ່? ໄດ້ຊ່ຳນີ້ແຫຼະແມ່ຕູ້ເອີຍນີ້. ຊ່ຳລົດນີ້ ຊ່ຳຝາລົດນີ້. ໂດຍ. ເອົາຂຶ້ນພຸ້ນແຫຼະ ເອົາເຂົ້າໃນພຸ້ນແຫຼະ. ຮະ? ເອົາເຂົ້າເວັນຢູ່ໃນ. ເອົາເຂົ້າໃນເລີຍບໍ່? ເຈົ້າ. ອ້າວ. ເອົາເວັນຢູ່ນຳມື້ນີ້ ພັດຢ້ານງົວຢ້ານຄວາຍ. ແມ່ ເວລາແມ່ນີ້ໄປຫາກິນຢ້ານຄວາຍ. ເອົາເຂົ້າໃນເລີຍ ປູໄວ້ເລີຍ ເປັນຫຍັງຊັ້ນນະ? ແລ້ວແຕ່ ເນາະ. ບໍ່ ອັນນັ້ນກໍເອົາແມ່ນຢູ່ໃນກໍໄດ້. ຫາກະປູໃຫ້. ໃສ ອັນພາຂຶ້ນຢູ່ສະ ພາຂຶ້ນເບິ່ງແດ່ອັນນີ້. ບໍ່ກ້າຂຶ້ນແລ້ວ ບໍ່ແຊນກັນເນາະ. ຂຶ້ນໂລດນະ. ຢ້ານຄື ຢ້ານ ຜ້າກະຕາດ. ຢ້ານເງິນແມ່ຕູ້ເຫ່ຍໂລດ. ໂອ້ຍ ບໍ່ແຮງແລ້ວ. ໂອ້ຍ ເງິນ ໂທດແລ້ວ ມາແຕ່ໃສເດ້ເນາະ. ຢ້ານວ່າເນາະ. ເງິນຄຳກະລຳແກ້ວມາແຕ່ໃສເດ້. ຫາເງິນຈັກຊື້ກິນກໍບໍ່ໄດ້ລູກເອີຍ ຢ່າເວົ້ານະ. ນີ້ ຫາເງິນຢາກຊື້ກິນກໍບໍ່ມີ ຢ່າວ່າວ່ານະ. ຢ່າວ່າເງິນ ເງິນມາແຕ່ໃສເດ້ເນາະ. ນີ້ແຫຼະເຮືອນແມ່ກໍໄດ້ລູກເອີຍ ເບິ່ງເອົາໂລດ. ແຕ່ໂລມດີເນາະ ໄອ້ຕູ້ເນາະ. ພວກບໍ່ມີ ນີ້ແຫຼະເພິ່ນວ່າ ນີ້ແຫຼະທຸກຍາກ ຫາຂີ້ຈັກຈີ່ກໍບໍ່ມີ. ທຸກຍາກ ໃຄຢູ່ທຸກຍາກ ຢ້ານທຸກງ່າຍແຫຼະ. ທຸກຍາກປາກໝອງ. ເບິ່ງ ພີ່ນ້ອງ ເບິ່ງກ່ອນ ເບິ່ງກ່ອນນີ້ ເອົາມາເວັ້ນໃນນີ້ລູກເອີຍ. ໂທ້ ຊັ້ນໄວ້ນີ້ກໍໄດ້ນີ້. ມັນກໍຕ້ອງໄດ້ມ້ຽນເຄື່ອງມ້ຽນຫຍັງກ່ອນເດ້ ຈັ່ງໃສ່ໄດ້ເນາະ. ພຸ້ນແຫຼະຈັ່ງໃສ່ ຊິຫາເຂົາໃສ່ເອົາ. ເບິ່ງແດ່ພີ່ນ້ອງເອີຍເນາະ ເຮົາມາສ່ອງເບິ່ງໂປ່ງ ໆ ເບິ່ງແລ້ວພຸ້ນ ເນາະ. ດີແຕ່ທາງນອກ ອັນນີ້ແຫຼະ ເຂົາວ່າທາງໃນເປັນບັກເຫຼືອ. ໂອ້ ເນາະ ດີແຕ່ທາງນອກ ທາງໃນເປັນບັກເຫຼືອ ເພິ່ນເວົ້າເນາະ. ງາມແຕ່ຮູບຈູບບໍ່ຫອມເນາະ. ເຈົ້າ. ໂອ້ຍ ຕາຍພີ່ນ້ອງເອີຍ ສົມເພິ່ນວ່າອີກແລ້ວອັນນີ້. ທາງນອກ ໂອ້ຍ ງາມເດ້ເຮືອນຫວານ. ບັດເບິ່ງທາງໃນ ມັນຈະເອົາເຂົ້າໄດ້ບໍ່ແຫຼະ ປະຕູ ຄັນບໍ່ເຮົາບໍ່ ຕ້ອງເອົາອອກຂ້າງນີ້ເດ້. ເບິ່ງເອົາອອກກ່ອນ ເບິ່ງເລື່ອງຫົວເດີ. ຕ້ອງໄດ້ແກະອອກຂ້າງນີ້ເດ້ ຄັນເຮົາຊິເອົາຂຶ້ນມາໄວ້ເທິງ. ແກະແລ້ວເອົາ ຫຼືວ່າເອົາຊັ້ນໄວ້ລຸ່ມບໍ່ໄດ້ບໍ່ແມ່ຕູ້? ບໍ່ໄດ້ດອກ. ຢ້ານງູຢ້ານຄວາຍເຮັດນີ້ແຫຼະລູກເອີຍ. ບັດເວລາແມ່ນີ້ທານະ ມັນກໍຜ່ອຍ. ບໍ່? ຄວາຍຢຽບຄວາຍຊົນມັນກໍໄປໂລດແຫຼະ. ປາດໄດ້ບໍ່ນີ້ກະ? ໂອ້ ມັນຊິເຂົ້າບໍ່ລົມນະເນາະ. ລົມຢູ່ດອກ. ໂອ້ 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 ມັນຄາຫຍັງອັນນີ້ເນາະ? ເພິ່ນຕອກເຫຼັກຕະປູໃສ່ເລີຍເດ້ແມ່ຕູ້. ນີ້ແຫຼະ ໝ່ອງຢູ່ ຢູ່ໃນພີ້ແຫຼະ ໝ່ອງຢູ່ຄົວກິນລາວກັນເນາະ. ຍາມກາງຄືນນະ ນອນຢູ່ນີ້ເນາະ. ນອນນີ້ແຫຼະ. ນີ້ໄປກ່ອນ. ໂອ້ຍ ຢາກຖືກເລກເດ້ ຊິມາເຮັດອັນເຮືອນໃໝ່ໃຫ້ນີ້ເນາະ. ນີ້ແຫຼະ ເອົາມາເວັ້ນໃນນີ້ແຫຼະນີ້. ຊັ້ນໄວ້ນີ້ແຫຼະ ຊັ້ນໄວ້ນີ້ເນາະ. ປົດ ປົດແຕ່ອັນນີ້ໄດ້ນີ້. ປົດບໍ່ອັນນີ້? ປົດຢູ່ ເພາະວ່າເຮົາຊິໄດ້ເອົາຝາຕັ້ງເຂົ້າໄປຊິເດ້ນະ. ນີ້ນະ ຊິຕັ້ງໄວ້ນີ້ໂລດນີ້. ໃສ່ໃນນີ້ເລີຍ. ໂດຍ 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 ມາຊັ້ນເນາະ. ເລີຍ ສະບາຍດີເດີທາງນັ້ນເນາະ. ທາງບ່າວຄຳ ບ່າວສາລີ ພີ່ນ້ອງເອີຍເນາະ. ຂ້ອຍຊິຮັບຢູ່ເທິງກໍໄດ້. ເອົາເທື່ອລະແຜ່ນກໍໄດ້. ອັນນີ້ເດ້ ອັນນີ້ປົດອອກບໍ່? ອັນນີ້ບໍ່? ໃສ? ບໍ່ປົດກໍໄດ້ແລ້ວຫວາ? ເອົາບໍ່ປົດກໍໄດ້ ບໍ່ປົດກໍໄດ້ແລ້ວຫວາອັນນີ້? ໂດຍ ເອົາກ້ອງຂ້ອຍຕັ້ງໄວ້ລຸ່ມກໍໄດ້ວ່າຊະດິ. ຕັ້ງໄວ້ລຸ່ມກໍໄດ້ ຕັ້ງເຊິ່ງ ພໍຕັ້ງໄວ້ຕົວນີ້ ນີ້ ນີ້ ເຂົາວ່າປູມັນກໍຕ້ອງໄດ້ມ້ຽນເຄື່ອງຊະກ່ອນ ແລ້ວຈະໃຫ້ແມ່ຕູ້ລາວວ່າຊິຫາຄົນປູໃຫ້. ເວັ້ນນີ້ແຫຼະລູກເອີຍ. ຂ້ອຍຊິຫາເຂົາປູເອງ. ປູໄວ້ຖ່າຍເນາະ. ເວັ້ນໃນນີ້ໂລດນີ້ ຊັ້ນເວັ້ນນີ້ກໍໄດ້. ນອນໄວ້ກໍໄດ້ແລ້ວເນາະ. ປະມັນກໍໄດ້. ພັບ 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 ພັບດິ ພັບທ່ານີ້ ບໍ່ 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 ທ່າຍາວ ທ່າຍາວ ປິ່ນມາທາງມັນແມ່ນດີກວ່າເນາະ. ປິ່ນມາທາງນີ້ ຊິ ລົບຢູ່ບໍ່ເນາະ? ເອົາເຂົ້າທາງອັນນັ້ນ ທາງຕັ້ງ ເຮັດວ່າຊັ້ນແຫຼະ. ແມ່ຕູ້ຮັບໄປທາງພຸ້ນຢູ່. ໂອເຄ ໂອເຄ. ຊັ້ນຂຶ້ນມັນບໍ່ວິດບໍ່ລູກ? ຮະ? ຊັ້ນຂຶ້ນວ່າຊິບໍ່ວິດບໍ່? ຊັ້ນບໍ່? ຊັ້ນມັນ ຊັ້ນເອົາໄປໄດ້ລູກ. ຄືບໍ່ວາງໄວ້ເລີຍລູກ ແມ່ຕູ້? ວາງເອົາ ວາງເລີຍກໍໄດ້. ໂອເຄ ໂອເຄ. ນີ້ເດ້ ພໍດີເລີຍນີ້ ແລ້ວບາດ. ໂອເຄ. ເພາະວ່າມັນຊ້ອນສອງຢູ່ແລ້ວນະ. ເອົາມາຊ້ອນກັນເລີຍ. ຊ້ອນກັນໄວ້ເລີຍ. ແລ້ວເຮົາກໍຈັ່ງຂະຫຍາຍອອກບາດນີ້. ແລ້ວກໍເຮົາມ້ຽນເຄື່ອງແລ້ວກໍດຶງຂຶ້ນໄປເລີຍ. ເຈົ້າ. ດຽວມັນກໍໄດ້ແຫຼະເນາະ. ເຈົ້າ. ເອົາ ໃຫ້ຄົນໂລມຢູ່ໄດ້ເນາະ. ອັນເດ ໂອ້ຍ ຄັກປານຫຍັງປະຕູເອີຍ. ຄັກແລ້ວເນາະ. ໄດ້ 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 ເອົາມ້ວນໄວ້ຢູ່ຕົວນີ້ ມ້ວນໄວ້ຢູ່ຜາ ໄດ້ ໄດ້ ມັນມ້ວນ ມ້ວນຢູ່. ຍັງອີກບໍ່? ຍັງອີກສອງແຜ່ນ. ມ້ວນໄວ້ກ່ອນ ອັນເດ ມັນກໍຢຽບໄດ້ເດ້. ໃຫ້ກວມັນເປັນປ່ອງຢູ່ເດ້. ບໍ່ໄດ້ ເອົາປູນີ້ນະ. ເດ້ ມາແລ້ວກໍຄື ຄຳວ່າມັນມີຕູ້ກັບມ້ຽນໝ່ອງນອນແລ້ວກໍດຶງ ພຸ້ນ ແລ້ວແມ່ຫັ້ນຊິມ້ຽນບ່ອນນອນ ແລ້ວຈັ່ງຊິເອົາເຂົ້າໃນ. ໂດຍ. ບໍ່ເປັນຫຍັງ ບໍ່ມີ ບໍ່ມີ ຕົວນີ້ນະ ສະບາຍ ອາກາດປູແລ້ວກໍແລ້ວແລ້ວ. ໂທ້ ອຶບ ມັນເດ້ ໂອ້ຍ ຄັກປານຫຍັງແຫຼະປະຕູເອີຍ ແໜ້ນເນາະ. ຫັ້ນເດ້ ແລະບາດນີ້ ພີ່ນ້ອງເອີຍ ຫັ້ນເດ້ ແມ່ຊິມ້ຽນເຄື່ອງມ້ຽນຂອງ ແລ້ວແມ່ຊິເອົາເຂົ້າໄປປູຢູ່ພຸ້ນເນາະ. ແມ່ນໆ ມີແຕ່ເຮົາດຶງອອກໄປ ເພາະວ່າມີແຕ່ເຮົາດຶງໃຫ້ມັນທົ່ວກັນນະ ແມ່ຕູ້ ເຮົາດຶງຂະຫຍາຍອອກໃຫ້ມັນທົ່ວກັນຊີ້ນະ. ເຈົ້າ. ຫັ້ນເດ້ ນີ້ເດ້ ເພາະວ່ານີ້ ເຮົາດຶງມ້ຽນເຄື່ອງ ແມ່ລະຊິມ້ຽນເຄື່ອງມ້ຽນຂອງ ແລ້ວແມ່ຊິເອົາເຂົ້າ ແມ່ນ ດຶງເຂົ້າ ແມ່ນ ແຜ່ນໜຶ່ງ. ມັນກໍຄ້າຍກວ່າແບບວ່າເຮົາມັນເປັນປຶງໆຊີ້ແມ່ນບໍ່ລະເນາະ. ເຈົ້າ. ແລ້ວຖ້າຈັ່ງມ້ຽນບໍ່ໄດ້ເລີຍປະຕູເດີ. ເຈົ້າ. ເພາະວ່າເຮົາກໍເອົາຂຶ້ນມາໄວ້ເທິງແລ້ວ ມີແຕ່ປະຕູມ້ຽນເຄື່ອງມ້ຽນຂອງ ແລ້ວກໍດຶງໆໆໄປຕາມຂອບເຂດນີ້ກໍໂອເຄແລ້ວເນາະ. ເຈົ້າ. ປາໂທ້ ເອົາມາຢູ່ນັ້ນນະ ເປັນເຄື່ອງນັ້ນນະ ເປັນ ໃຫ້ປະຕູນັ່ງຢູ່ຫັ້ນກໍໄດ້. ອຶບ ໂທ້. ພີ່ນ້ອງເອີຍ ຂອບມົກຂອບໃຈ ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຖືກເບີ ໃຫ້ລ່ຳໃຫ້ລວຍ. ໂອ້ຍ ສາທຸ ປະຕູເອີຍເນາະ. ກິນຢ່າບົກ ຈົກຢ່າລົງ. ໂດຍ ໃຫ້ໂຊກໃຫ້ໝານ. ເອົາໄມ້ ເອົາໄມ້ແມ່ຕູ້ ເອົາອວຍພອນໃໝ່ເດ້ ອວຍພອນໃຫ້ອັນນ່າເພິ່ນແດ່ເດີ. ເຈົ້າ. ນີ້ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໃຫ້ໄດ້ເງິນໄດ້ຄຳ ໃຫ້ໝານເລກໝານເບີ. ອວຍພອນໃຫ້ຜູ້ໃຫຍ່ອັນທີ່ວ່າຊື້ເຄື່ອງມາໃຫ້ນີ້ເນາະ. ເຈົ້າ. ແມ່ຍາຍຈອມແຈ້ງ ພີ່ນ້ອງເນາະ. ເຈົ້າ. ຍາຍຈອມແຈ້ງ ໃຫ້ຍາຍຫຍັງກໍກິນ ເຮັດເບິ່ງກ່ອນ ເວົ້າຊື່ຜິດແລ້ວຈ້ະ ເບິ່ງຢູ່ກີ້ນີ້ ຄຸນຍາຍແຈ້ງຫວາ ລືມບໍ່? ຄຸນຍາຍແຈ້ງ ຄຸນຍາຍແຈ້ງຊື່ໆເນາະ. ເຈົ້າ. ໄປໃສ່ຊື່ໃໝ່ໃຫ້ເພິ່ນອີກເດ້ເນາະ. ເຈົ້າ. ໂດຍ ເອົາ ມີນົມແພັກໜຶ່ງ ແລ້ວກະປາແດກ ປາຮ້າເນາະ ຫຼືວ່າ ເນີ້ຍ ສີ່ຂວດ ພີ່ນ້ອງເອີຍ. ແລ້ວກະນີ້ ໝາກພິກແຫ້ງເດີແມ່ຕູ້ເດີ. ເຈົ້າ. ໝາກພິກແຫ້ງ ພີ່ນ້ອງເອີຍ. ມາມອບໃຫ້ທາງແມ່ຕູ້ນີ້ ແມ່ຕູ້ຄອຍເນາະ. ເຈົ້າ. ແມ່ຕູ້ຄອຍ ຄອຍດີ ຄອຍຢູ່ບໍ່ລະແມ່ຕູ້? ຄອຍກໍຄອຍລູກຫັ້ນແຫຼະ. ໂອ້ຍ ຄັກຈະຫົວໄດ້ ຄອຍກໍຄອຍພວກລູກຫັ້ນແລ້ວ. ໃສເຫັນຢູ່ບໍ່ນີ້? ບໍ່ເຫັນມາຈັກເທື່ອເດ້. ຄືບໍ່ຂຶ້ນໄປເທິງພີ້ເອີຍ? ບໍ່ເຫັນມາຢ້ຽມແມ່ຈັກເທື່ອ. ເອົາ ແລ້ວກະຊິ ບໍ່ແສນຊິມອບເງິນທີ່ເດືອໃຫ້ແມ່ຕູ້ເດີ. ເຈົ້າ. ເດືອນີ້ແມ່ນເດືອຢູ່ເທົ່າໃດເບິ່ງກ່ອນ ເພາະວ່າທາງເພິ່ນຝາກມາ ທາງຄຸນຍາຍເພິ່ນຝາກມາ 1,000 ເນາະ. ເຈົ້າ. ມາ 1,000 ບາດນັ້ນແຫຼະພີ່ນ້ອງເອີຍ. ແລ້ວກະບໍ່ແສນຊື້ໝາກພິກແດ່ ແລ້ວກະນົມແດ່ ປາແດກແດ່ ຍັງເຫຼືອຢູ່ 150,000 60 70 80 82 ພັນ ໄດ້ໄປເດີ. ເຈົ້າ. ຍັງເຫຼືອເງິນຢູ່ 182,000 ກີບເນາະ. ເຈົ້າ. ອັນນີ້ມອບໃຫ້ທາງແມ່ຕູ້ ໃຫ້ໂຊກ ເອົາໄວ້ໃຫ້ໝານ ໃຫ້ລ່ຳ ຕິດຖົງຕິດໄຖ່ໄວ້ເລີຍເດີ ແມ່ຕູ້ເດີ ໃຫ້ຮັ່ງໃຫ້ມີ. ເຈົ້າ. ເປັນເງິນຂອງທາງຍາຍແຈ້ງ ພີ່ນ້ອງເອີຍເນາະ. ເຈົ້າ. ໃສ່ຖົງໄວ້ແມ່ຕູ້ ໃຫ້ມັນປິວເດ້. ລົມຢູ່ຕິ ລົມຊ້ຳ. ເອົາ ອວຍພອນໃຫ້ເພິ່ນອີກຢູ່ແມ່ຕູ້. ອວຍພອນໃຫ້ເພິ່ນຄັກໆ ອວຍພອນໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນ ໂດຍ ຖືກເລກຖືກເບີ ໃຫ້ເພິ່ນລ່ຳເພິ່ນລວຍ ກິນຢ່າບົກ ຈົກຢ່າລົງເດີ. ມາເບິ່ງລູກເບິ່ງຫຼານຄືເກົ່າຫັ້ນແຫຼະ ຄຸນຍາຍຢູ່ ອັນນັ້ນກໍໄດ້ ໂດຍ ໃຫ້ຮັ່ງໃຫ້ມີ ໃຫ້ທ່ຽວມາຈອບລູກຈອບຫຼານລູກ. ອັນນີ້ ໂຕປູພື້ນນີ້ຖືວ່າແມ່ຕູ້ ວ່າເຮັດເອງໄດ້ນະແມ່ຕູ້ເນາະ. ເຈົ້າ. ແມ່ຕູ້ຊິເຮັດເອົາເອງໂຕນີ້ເນາະ. ເຮັດເອົາເອງ. ເພາະວ່າຊື້ ໃຫ້ຫຼອກມີແນວມາປູເນາະແມ່ຕູ້ເນາະ. ເຈົ້າ. ຕະກີ້ນະມັນຍາກນຳມັນບໍ່ມີເນາະ. ເຈົ້າ. ຍາກນຳມັນບໍ່ມີ ວັນນີ້ມີແລ້ວພີ່ນ້ອງເອີຍ ບໍ່ເປັນຫຍັງເນາະ. ເຈົ້າ. ໄປຊະ ມີແຕ່ເທົ່ານັ້ນແລ້ວ ພວກລູກກໍຊິໄດ້ມາ ໄມ້ ຊິໄດ້ກັບປະແມ່ຕູ້ເພິ່ນເດີ ບາດນີ້ກໍໄດ້ ເອົາ ໂດຍ ນຳເຄື່ອງນຳຂອງມາໃຫ້ມື້ນີ້ເດີ. ເຈົ້າ. ໃຫ້ມີລູກ ດີມີແຮງ ຖືກເລກຖືກເບີ. ແຕ່ວ່າເລື່ອງຜ້າຫົ່ມຜ້າແພນີ້ມີຕຸ້ມຢູ່ບໍ່? ມີ ມີຢູ່ ພໍໄດ້ຕຸ້ມຢູ່ເນາະ. ວ້າໂທ້ ຢ້ານບໍ່ແສນເມື່ອຍ ຢ້ານແມ່ຕູ້ເພິ່ນດຶງໃສ່ເລີຍຢູ່ອັນນີ້ ເພາະວ່າລົມ ອາກາດເຢັນໆ ຊີ້ ລົມເຂົ້າພື້ນນີ້ເຢັນຈ່ອຍໆ ເດ້ເນາະ. ເຈົ້າ ກໍບໍ່ໄດ້ເຢັນພໍນອນ ບໍ່? ມີແຕ່ແມ່ຕູ້ມ້ຽນເຄື່ອງມ້ຽນຂອງ ແລ້ວກະມີແຕ່ດຶງຜ້າໃຫ້ມັນໄປຕາ ປູຜ້າເນາະແມ່ຕູ້ເນາະ. ເຈົ້າ. ເພາະວ່ານີ້ເຮົາ ຄັນເຮົາປູມັນກະຊິໄຄແດ່ ມັນກະຈັ່ງຊິບໍ່ໂລມພີ່ນ້ອງເອີຍເນາະ. ເອົາ ເດີ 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 ກັບປ້າເດີ ຢູ່ດີມີແຮງ. ໂດຍ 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 ໂດຍ. ເບິ່ງຢູ່ ເບິ່ງກ່ອນ. ໂດຍ ໂດຍ. ເອົາ ພາກັນເອົາຜ້າກະຈາດຂຶ້ນໄປແລ້ວແລ້ວພີ່ນ້ອງເອີຍ. ເອົາໄປປູໄວ້ແລ້ວ ປູພື້ນແດ່. ເນາະ ໂອ້ຍ ຄັນວ່າປູຄັກປານຫຍັງເດ້ຫາ. ເອົາ ພີ່ນ້ອງເນາະ ຂໍຕົວລ່ຳລາໄປກ່ອນ. ກ່ອນອື່ນເບິດ ກະຂອບຄຸນຂອບຄຸນທາງຜູ້ໃຫຍ່ເພິ່ນຫຼາຍໆເນາະ ທີ່ວ່າໄດ້ໃຫ້ທາງບໍ່ແສນຊື້ຜ້າກະຈຸ້ງກະຈາດມາໃຫ້ທາງແມ່ຕູ້ຄອຍເນາະ. ກະໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ອາຍຸໝັ້ນຍືນຍາວເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ອາຍຸໝັ້ນຍືນ ໝັ້ນຍືນເດີເນາະ ໄດ້ຊ່ອຍເຫຼືອຄົນທຸກຄົນຍາກແບບນີ້ຕະຫຼອດໄປເດີເນາະ. ຂໍໃຫ້ຢູ່ດີມີແຮງ ສຸກກາຍສຸກໃຈເນາະ ສຸຂະພາບເຂັ້ມແຂງແຂງແຮງເດີເນາະ. ເອົາ ສຳລັບມື້ນີ້ລ່ຳລາໄປກ່ອນ ຂໍໃຫ້ພີ່ນ້ອງເຂົ້າມາຕິດຕາມຮັບຊົມ ແລະກະກົດການໂຄສະນາບໍ່ແສນໄປ ພີ່ນ້ອງເອີຍ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີເດີ ສະບາຍດີພີ່ນ້ອງເອີຍ.